ຮັກແພງທັງຫຼາຍ, ຢູ່ໃນການຮຽນການສອນໃນປັດຈຸບັນນີ້ ຄູພວກເຮົາຫຼາຍຄົນກໍແມ່ນໄດ້ຕັ້ງໜ້າສິດສອນໄດ້ເປັນຢ່າງດີ, ເປັນຕົ້ນແມ່ນໄດ້ນຳໃຊ້ວິທີສິດສອນແບບໃໝ່, ແຕ່ວ່າຢູ່ໃນນັ້ນກໍຍັງມີຄູຫຼາຍຄົນທີ່ຍັງບໍ່ທັນມີບົດຮຽນ, ຍັງບໍ່ທັນມີປະສົບການຢູ່ໃນການສິດສອນຮ່ຳຮຽນ. ສະນັ້ນ ຄູສຶກສານິເທດຈຶ່ງມີບົດບາດເຂົ້າໄປໃນການຊ່ວຍເຫຼືອແກ້ໄຂບັນຫາໃຫ້ບັນດາຄູດັ່ງກ່າວນັ້ນ. ສະນັ້ນ ພວກເຮົາຈຶ່ງໄດ້ສ້າງ VCD ຊຸດນີ້ ເພື່ອໃຫ້ພວກທ່ານໄດ້ມີບົດຮຽນລົງໄປນິເທດບັນດາຄູພວກທ່ານ. ສະນັ້ນ ຂໍເຊີນທ່ານຮັບຊົມໄດ້. ຄຳວ່ານິເທດການສຶກສານີ້ ກໍມີຄວາມໝາຍມັນວ່າ ແມ່ນການແນະນຳ, ການຊ່ວຍເຫຼືອ, ການສະໜັບສະໜູນ ແລະ ສົ່ງເສີມການສິດສອນຂອງຄູຢູ່ໃນໂຮງຮຽນສາມັນເນາະ. ໃນດ້ານໜຶ່ງກໍເປັນການຊຸກຍູ້ໃຫ້ຄູສອນນັ້ນມີຫົວຄິດປະດິດສ້າງໃນການສິດສອນ. ຄູນິເທດນີ້ ໜ້າທີ່ຫຼັກຂອງເຂົາເຈົ້າລະແມ່ນວ່າ ລົງໄປຊ່ວຍເຫຼືອນາຍຄູເນາະ ທາງດ້ານວິຊາສະເພາະ. ຊ່ວຍອັນທີໜຶ່ງລະແມ່ນຊ່ວຍການແຕ່ງບົດສອນ, ຊ່ວຍອັນທີສອງລະແມ່ນຊ່ວຍກ່ຽວກັບວິທີສອນ ແລະ ອັນທີສາມມາກໍຖືວ່າຊ່ວຍທາງດ້ານການຜະລິດສື່ ການນຳໃຊ້ສື່ການຮຽນການສອນເນາະ. ບັດນີ້ໜ້າທີ່ທີສີ່ ຄູສຶກສານິເທດນີ້ ມີໜ້າທີ່ສົມທົບກັບຂະແໜງພັດທະນາຄູເນາະ, ຢູ່ເມືອງກໍແມ່ນສົມທົບກັບໜ່ວຍງານພັດທະນາຄູ ເພື່ອຈະພ້ອມກັນຈັດການອົບຮົມໃຫ້ແກ່ຄູຢູ່ໃນເມືອງຂອງຕົນເອງເນາະ. ແລະ ນອກຈາກນີ້ ນິເທດນີ້ກໍຍັງມີໜ້າທີ່ສົ່ງເສີມວິທີໃໝ່ໆເນາະ, ເປັນຕົ້ນແມ່ນບົດຮຽນຂອງຕ່າງແຂວງບໍ, ບົດຮຽນຂອງຕ່າງປະເທດບໍເນາະ, ທີ່ວ່າເພິ່ນນຳໃຊ້ໄດ້ຮັບຜົນ. ສະນັ້ນເຮົາກໍຈະຕ້ອງໄດ້ເອົາໄປແນະນຳໃຫ້ແກ່ຄູສອນນັ້ນເນາະ. ການຊ່ວຍເຫຼືອນິເທດນີ້ ພວກເຮົາກໍເຮັດຫຼາຍວິທີເນາະ. ວິທີໜຶ່ງແມ່ນນິເທດພາຍນອກ. ນິເທດພາຍນອກຄືພວກເຮົາເທດຢູ່ຫ້ອງການສຶກສາເມືອງເນາະ. ແລ້ວກະວິທີທີສອງມາແມ່ນໃຫ້ຄູຢູ່ໃນໂຮງຮຽນເຂົາເຈົ້າເອງນິເທດກັນເອງ. ວ່າວິທີທີສາມແມ່ນໃຫ້ຄູຢູ່ໃນໂຮງຮຽນໄປຖອດຖອນບົດຮຽນກັບໂຮງຮຽນອື່ນ ຫຼືວ່າຕ່າງແຂວງ ຫຼືວ່າຕ່າງເມືອງ. ວິທີການໃນການລົງນິເທດຂອງພວກເຮົາເນາະ, ທຳອິດນີ້ທີ່ເຮົາກໍໄປພົບຜູ້ອຳນວຍການໂຮງຮຽນໃນມື້ລົງນິເທດຫັ້ນນະ, ຖາມສະພາບບັນຫາຂໍ້ມູນຕ່າງໆໃນໂຮງຮຽນຂອງເຂົາເຈົ້າ ເພື່ອວ່າເຂົາເຈົ້າຕ້ອງການໃຫ້ນິເທດນີ້ຊ່ວຍເຫຼືອບັນຫາໃດ, ຍັງຄ້າງຄາຈຸດໃດ ທີ່ວ່າຄູ ແລະ ອຳນວຍການຫັ້ນຍັງບໍ່ທັນໄດ້ເຂົ້າໃຈເນາະ, ທີ່ຕ້ອງການໃຫ້ເຮົາຊ່ວຍ, ເຮົາກໍຈະເກັບກຳບັນຫາຕົວນັ້ນ. ຈາກນັ້ນໄທເຮົາກໍຈະພົບປະກັບຄູ, ໂອ້ລົມກັບຄູວ່າເຂົາເຈົ້າຍັງຄ້າງຄາບັນຫາໃດກ່ຽວກັບການສິດສອນ, ແລະ ໄທເຮົາກໍເກັບກຳຂໍ້ມູນ. ຈາກນັ້ນໄທເຮົາກໍຂໍຮ່ວມໂມງສອນເນາະ ນຳຄູ ໂດຍທີ່ໄປນັ່ງເບິ່ງຄູສິດສອນ. ໃນການຮ່ວມໂມງສອນນີ້ ເວລາເຂົາເຈົ້າສອນ ໄທເຮົາຈະບໍ່ໄດ້ໄປແຕະຕ້ອງຫຍັງເຂົາເຈົ້າໝົດເນາະ, ໃຫ້ເຂົາເຈົ້າສອນຕາມຄວາມສາມາດຂອງເຂົາເຈົ້າ ໂດຍທີ່ບໍ່ໄດ້ເວົ້າຫຍັງໃນເວລາສອນນັ້ນ. ສອນແລ້ວມາແລ້ວລະ ໄທເຮົາກໍບັນທຶກໃສ່ຂໍ້ມູນ ໃສ່ຮ່າງແບບຟອມທີ່ໄທເຮົາຈັດມາຫັ້ນເນາະ. ຈາກນັ້ນອອກຈາກຫ້ອງມາແລ້ວ ໄທເຮົາຈະມາລວມກັນອີກຄັ້ງໜຶ່ງຢູ່ໃນຫ້ອງລວມຕ່າງຫາກ, ມີທັງຄູ ມີທັງ ຜອ ໂຮງຮຽນ ຜູ້ທີ່ເຂົາເຈົ້າສອນນັ້ນແຫຼະ. ແລ້ວເຂົາເຈົ້າກໍຈະເວົ້າບັນຫາ ໃຫ້ເຂົາເຈົ້າສະເໜີບັນຫາຂອງເຂົາເຈົ້າເອງກ່ອນ. ທັງໆທີ່ເຮົາຈົດໄວ້ຢູ່ໃນແບບຟອມຕາມທີ່ເຮົາເບິ່ງຫັ້ນນະ, ຕາມທີ່ເຮົາສັງເກດໃນຫຼັກການຂອງນິເທດທີ່ເຮົາແລ້ວ, ແລ້ວກະໃຫ້ເຂົາເຈົ້າຫັ້ນເວົ້າບັນຫາທີ່ເຂົາເຈົ້າຄ້າງຄາເອງ. ຫຼັງຈາກເຂົາເຈົ້າເວົ້າມາແລ້ວລະ ບັນຫາໃດທີ່ໄທເຮົາພໍແນະນຳໄດ້ໃນກັບທີ່ເວລາລວມກັນນັ້ນ ໄທເຮົາກໍຈະແນະນຳເລີຍເນາະ ຫຼືວ່າມັນມີບັນຫາໃໝ່ຂຶ້ນມາອີກ ໄທເຮົາກໍຈະບັນທຶກແບບຟອມໄວ້ເປັນປະຈຳຢູ່ແບບນັ້ນເນາະ ເພື່ອວ່າບັນຫາໃນເດືອນຕໍ່ໄປ ເຮົາກໍຈະປະເມີນຄືນອີກຄັ້ງໜຶ່ງ. ຖ້າວ່າບັນຫາໃດທີ່ວ່າບໍ່ສາມາດແນະນຳໃນເວລານັ້ນ ໄທເຮົາກໍຈະເກັບກຳບັນຫານີ້ມາສະເໜີທາງຄະນະສຶກສາເມືອງພວກເຮົາ ຮ່ວມກັນຄົ້ນຄວ້າແກ້ໄຂບັນຫາ ແລ້ວມື້ໃໝ່ໄທເຮົາກໍຈະໄປພົບອຳນວຍການ ແລ້ວກໍຄູຕາມລຳດັບທີ່ໄທເຮົາເຄີຍເຮັດຜ່ານມານັ້ນ. ຈາກນັ້ນໄທເຮົາກໍຍັງມີການຕິດຕາມໄປຕະຫຼອດເນາະ ວ່າບັນຫາທີ່ເຮົາແນະນຳໄປຫັ້ນ ປະສົບຜົນສຳເລັດຫຼືບໍ່ ໂດຍການໄປຮ່ວມວົງສອນຄືນອີກເທື່ອໃໝ່ໃນເດືອນຕໍ່ໄປຫັ້ນນະ. ຖ້າວ່າບັນຫາທີ່ເຂົາເຈົ້າຍັງຄ້າງຄາ ເຮົາໄດ້ແນະນຳໄປແລ້ວນັ້ນ ເຂົາເຈົ້າມີການປ່ຽນແປງເຮັດໄດ້ດີ ຖືວ່າການນິເທດຂອງພວກເຮົາຫັ້ນປະສົບຜົນສຳເລັດ ແລະ ດີຂຶ້ນ. ເຮົາຈະເຮັດແບບນັ້ນຢູ່ຕະຫຼອດກັບໂຮງຮຽນຄຸນນະພາບ. ການເຂົ້າຮ່ວມວົງສອນຂອງເຮົານີ້ ອັນທີໜຶ່ງ ຖືວ່າເຮົາໄດ້ແຈ້ງກ່ອນລ່ວງໜ້າ ຂຽນໃສ່ກະດານຂອງແຜນການປະຈຳອາທິດເນາະ ເພື່ອວ່າໃຫ້ເຂົາເຈົ້າຮູ້ວ່າເຮົາຈະເຂົ້າໃນມື້ນັ້ນ. ຈາກເຮົາແຈ້ງເຂົາເຈົ້າແລ້ວເນາະ ຮອດມື້ລະ ເຮົາກໍເຂົ້າຮ່ວມວົງສອນ ສັງເກດການສອນຂອງຄູເນາະ ບັນທຶກຈົດແຕ້ມ ການຮຽນການສອນຂອງເຂົາເຈົ້ານີ້ ມີໜຶ່ງ ມີບັນຍາກາດບໍ່ ເຂົາເຈົ້າໄດ້ຮັບສົນທະນາກັນບໍ່ ນັກຮຽນ. ປາທີ່ເຈົ້າພວກມານີ້ແມ່ນປາ ປາຫຍັງນີ້? ຫຼັງຈາກເຮົາສັງເກດການສອນແລ້ວເນາະ ຂັ້ນຕອນຕໍ່ໄປເຮົາກໍໄດ້ເຂົ້າຮ່ວມປະຊຸມ ຖອດຖອນບົດຮຽນເນາະ. ວິທີການຂອງການປະຊຸມນີ້ ຖືວ່າເຮົາກໍໄດ້ໃຫ້ຜູ້ທີ່ສອນຫັ້ນນະ ໃຫ້ລາວສະແດງເຖິງຄວາມຮູ້ສຶກໃນບົດທີ່ລາວສອນຫັ້ນ ຖືວ່າຄົບໄປຕາມຂັ້ນຕອນຂອງລາວບໍ່ ເປັນແນວໃດ ໃຫ້ລາວເວົ້າເຖິງຄວາມຮູ້ສຶກໃນການສອນຂອງລາວຫັ້ນ ເພື່ອວ່າເຮົາຈະໄດ້ແນະນຳ ແລະ ປັບປຸງໃນຂັ້ນຕໍ່ໄປ. ໃນເມື່ອທີ່ວ່າເຮົາໄດ້ຮ່ວມວົງສອນແລ້ວ ເຮົາອອກມາແນະນຳປັບປຸງກັນແລ້ວເນາະ ແລະ ຖືວ່າຍັງບໍ່ເຫັນທີ່ວ່າມັນດີຂຶ້ນຫັ້ນນະ ພວກເຮົາກໍມີວິທີການໃໝ່ອີກ ປັບປຸງໄປຂັ້ນທີສອງ ເຮົາຈະໃຊ້ວິທີສັງເກດ ຈະເລາະເບິ່ງຢູ່ນອກຫ້ອງວ່າການສອນຂອງເຈົ້າໄດ້ບໍ່ ຖ້າບໍ່ໄດ້ເນາະ ເຮົາກໍພະຍາຍາມປັບປຸງຄືນເທື່ອທີສອງ ເຮົາຈະອາດເປັນສອນສາທິດ ໃຫ້ຜູ້ອື່ນສອນທົດລອງໃຫ້ລາວເບິ່ງ ເພື່ອຈະໃຫ້ມັນໄດ້ດີຂຶ້ນຕື່ມໃນຂັ້ນຕໍ່ໄປ. ທັງໝົດເປັນສາມແຈ. ແລ້ວໃນຫ້ອງເຮົານີ້ມີບໍ່ ອັນທີ່ເປັນຮູບສາມແຈ ໄປຊີ້ເບິ່ງ. ມີ. ຊີ້ເບິ່ງດູ ໂຕໃດເປັນຮູບສາມແຈ. ການນິເທດຂອງເຮົານີ້ ຈຸດສຳຄັນຂອງເຮົາລະແມ່ນເນັ້ນນັກຮຽນເປັນໃຈກາງນັ້ນແຫຼະ. ສ່ວນຫຼາຍເຮົາໄດ້ເວົ້າກັນຕະຫຼອດວ່າເອົານັກຮຽນເປັນໃຈກາງ ເປັນໃຈກາງ ແຕ່ເປັນໃຈກາງແບບໃດທີ່ເຮົາຍັງບໍ່ຮູ້ເນາະ. ນັກຮຽນທີ່ເປັນໃຈກາງແທ້ໆລະແມ່ນ ໜຶ່ງ ໃຫ້ນັກຮຽນມີສ່ວນຮ່ວມ ໃຫ້ເຂົາເຈົ້າໄດ້ມີການຄົ້ນຄິດດ້ວຍຕົນເອງເນາະ ໃຫ້ເຂົາເຈົ້າໄດ້ຈັບ ໄດ້ບາຍ ໄດ້ຮູ້ ໄດ້ເຫັນ. ຄັນເອົານັກຮຽນມາມີສ່ວນຮ່ວມນີ້ ມັນຈະດີເນາະ ມັນຈະດຶງດູດໃຫ້ນັກຮຽນນີ້ຢາກຮຽນ. ເຮົາມາປ່ຽນແບບໃໝ່ນີ້ ຖືວ່າໄດ້ຮັບຜົນດີ. ສະເພາະວິທີການປະເມີນຄູສອນຂອງພວກເຮົາລະ ພວກເຮົາໄດ້ສ້າງແບບຟອມເນາະ. ແບບຟອມອັນທີໜຶ່ງຫັ້ນ ແບບຟອມສຳພາດຜູ້ອຳນວຍການໂຮງຮຽນ. ແບບຟອມທີສອງລະແມ່ນແບບຟອມສຳລັບສຳພາດຄູ. ແບບຟອມທີສາມເນາະ ໄປທົດສອບເບິ່ງນັກຮຽນແຕ່ ປ.1 ຮອດ ປ.5 ໃນສາມວິຊາ ຄືວິຊາພາສາລາວ, ວິຊາຄະນິດສາດ, ວິຊາໂລກອ້ອມຕົວຂອງແຕ່ລະຊັ້ນຮຽນເນາະ. ປະເມີນເພື່ອຢາກຮູ້ວ່າມັນດີຂຶ້ນ ຫຼືວ່າຫຼຸດລົງ ຫຼັງຈາກທີ່ເຮົານິເທດ. ເຮົາອາໄສການວັດ ແລະກະການລົງປະເມີນຕິດຕາມໃນສະພາບຂອງໂຮງຮຽນຫັ້ນ. ບໍ່ແມ່ນແຕ່ວ່າວັດແຕ່ໂຕນັກຮຽນເນາະ, ເຮົາຕ້ອງເບິ່ງສະພາບແວດລ້ອມໃນໂຮງຮຽນອີກ. ຈຸດສຳຄັນທີ່ເຮົາປະເມີນຄູສອນ ເຮົາອີງໃສ່ຄູ ແລະ ນັກຮຽນຫັ້ນເປັນຈຸດໜັກ ໂດຍອີງໃສ່ຫ້າຂະບວນການໃນການສິດສອນ ແລະ ເອົາເດັກເປັນໃຈກາງ. ຄູນິເທດຂອງພວກເຮົາກະເກັ່ງຫຼາຍແລ້ວເນາະ, ແຕ່ຂໍ້ສຳຄັນຢູ່ບ່ອນວ່າ ໃຫ້ຄູເຂົາເຈົ້າມີກຳລັງໃຈ, ໃຫ້ເຂົາເຈົ້າເຮັດດ້ວຍຄວາມສະໝັກໃຈຂອງເຂົາເຈົ້າເອງ, ໂດຍທີ່ເຮົາບໍ່ໄດ້ໄປບັງຄັບເຂົາເຈົ້າເນາະ. ເຂົາເຈົ້າມີບັນຫາ ເວລານັ້ນເຂົາເຈົ້າເຂົ້າໃຈ, ເຂົາເຈົ້າຈະສະເໜີໃຫ້ເຮົາແກ້ໄຂເອງ. ດີແທ້ແມ່ນໃຫ້ເຂົາເຈົ້າເປັນໃຈກາງ, ແບບນັກຮຽນເປັນຈຸດໃຈກາງໃນການປະຕິບັດໜ້າທີ່ວຽກງານ, ຈະປະສົບຜົນສຳເລັດໄດ້ດີ. VCD ເລື່ອງນີ້ສະແດງໃຫ້ພວກເຮົາເຫັນບົດຮຽນບາງຢ່າງຢູ່ໃນການນິເທດ, ແຕ່ທີ່ຈິງແລ້ວວິທີ ແລະ ຮູບການນິເທດນັ້ນມີຫຼາຍຢ່າງ, ຫຼາຍແບບ, ມີຫຼາກຫຼາຍວິທີ. ສະນັ້ນ ໃນເວລາຄູພວກເຮົາໄປນິເທດຕົວຈິງ, ພວກເຮົາຕ້ອງໄດ້ໝູນໃສ່ຫຼາຍດ້ານ, ຫຼາຍວິທີ ໃຫ້ມັນແທດເໝາະກັບສະພາບທ້ອງຖິ່ນ, ສະພາບຄູ, ສະພາບຂອງນັກຮຽນຂອງພວກເຮົາ. ແຕ່ໃນນັ້ນສິ່ງທີ່ຄວນເອົາໃຈໃສ່ ຄູນິເທດຂອງພວກເຮົາຈະຕ້ອງໃຫ້ມີມະນຸດສຳພັນ. ອັນນີ້ແມ່ນສິ່ງທຳອິດໃນການລົງນິເທດ. ຈາກນັ້ນ ຄູນິເທດພວກເຮົາຕ້ອງມີສາດ ແລະ ສິນ, ໝາຍຄວາມວ່າຕ້ອງມີຄວາມຮູ້ຄວາມສາມາດອັນແນ່ນອນ ແລະ ຈາກນັ້ນກໍຕ້ອງມີສິລະປະໃນການເຮັດວຽກ, ມີສິລະປະໃນການເວົ້າການຈາ. ຖ້າປະຕິບັດໄດ້ຄືດັ່ງນີ້, ບັນດາຄູສອນທັງຫຼາຍຈຶ່ງຈະໃຫ້ຄວາມຮ່ວມໄມ້ຮ່ວມມືກັບພວກເຮົາ ແລະ ເຮັດໃຫ້ການນິເທດຂອງພວກເຮົານັ້ນປະສົບຜົນສຳເລັດ. ມາຮອດນີ້ການສະເໜີກ່ຽວກັບວຽກງານຄູສຶກສານິເທດໝົດເທົ່ານີ້. ຂໍຂອບໃຈ. ສະບາຍດີ.